ແຂວງບໍ່ແກ້ວໄດ້ລະນຶກຫວນຄືນມູນເຊື້ອວັນແມ່ຍິງສາກົນຄົບຮອບ 116 ປີ, ປີນີ້ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ທ່ານນາງ ດາວ ໄຊເສດຖາ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະຂອງຂະບວນການແມ່ຍິງສາກົນ, ການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກຄຸນງາມຄວາມດີຂອງແມ່ຍິງທີ່ໄດ້ຕໍ່ສູ້ເພື່ອປົດປ່ອຍຕົນເອງ ແລະ ທວງເອົາສິດສະເໝີພາບປະຊາທິປະໄຕຄືກັນກັບເພດຊາຍ ທີ່ໄດ້ທວງໃຫ້ນາຍທຶນແກ້ໄຂຊີວິດການເປັນຢູ່ຂອງແມ່ຍິງ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ, ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ. ທ່ານນາງ ດາວ ໄຊເສດຖາ ຍັງໃຫ້ຮູ້ເຖິງຜົນງານການເຄື່ອນໄຫວຂອງສະຫະພັນແມ່ຍິງແຂວງບໍ່ແກ້ວ ກ່ຽວກັບການຜັນຂະຫຍາຍແຜນພັດທະນາແມ່ຍິງລາວ ມາເປັນແຜນພັດທະນາແມ່ຍິງແຂວງ ເພື່ອຄວາມກ້າວໜ້າຂອງແມ່ຍິງ. ຕະຫຼອດໄລຍະຜ່ານມາ, ສະຫະພັນແມ່ຍິງແຂວງບໍ່ແກ້ວ ໄດ້ເອົາໃຈໃສ່ປະຕິບັດທຸກໜ້າທີ່ວຽກງານທີ່ໄດ້ຮັບການມອບໝາຍ, ເປັນຕົ້ນແມ່ນໄດ້ຈັດຕັ້ງໂຄສະນາເຜີຍແຜ່ກົດໝາຍວ່າດ້ວຍການພັດທະນາ ແລະ ປົກປ້ອງແມ່ຍິງ, ກົດໝາຍວ່າດ້ວຍຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ກົດໝາຍວ່າດ້ວຍການຕ້ານການຄ້າມະນຸດ, ການໃຫ້ຄຳປຶກສາແກ່ຜູ້ມາຂໍຄຳປຶກສາ ເປັນຕົ້ນແມ່ນເລື່ອງຊູ້ສາວ, ການໃຊ້ຄວາມຮຸນແຮງໃນຄອບຄົວ, ຊ່ວຍເຫຼືອຜູ້ທີ່ຖືກເຄາະຮ້າຍຈາກການໃຊ້ຄວາມຮຸນແຮງໃນຄອບຄົວ, ຊ່ວຍເຫຼືອຜູ້ຖືກເຄາະຮ້າຍຈາກການຄ້າມະນຸດ, ການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 3D ແລະ ວຽກງານອື່ນໆ ກໍໄດ້ຮັບຜົນສຳເລັດ, ພ້ອມທັງຮັບຊົມການສະແດງສິລະປະວັນນະຄະດີຈາກສູນວັດທະນະທຳເດັກແຂວງ ແລະ ສິລະປະຂອງທະຫານແຂວງ ດ້ວຍບັນຍາກາດມີຄວາມເບີກບານມ່ວນຊື່ນ.